ນ້ອງອຶ່ງ. ໂອ້ ໄດ້ແລ້ວເນາະ. ຊິວ່າຈັ່ງໃດ ຖືວ່າເປັນຮອບທີສອງແລ້ວພີ່ນ້ອງເອີຍເນາະ ທາງນ້ອງເພິ່ນໂທມາຂໍເງິນ ຫຼືວ່າມາຢືມເງິນນຳບ່າວຍາວເນາະ. ຮອບກ່ອນນັ້ນເພິ່ນຢືມນຳບ່າວຍາວ 250,000 ບໍ ຄື 300,000 ເນາະພີ່ນ້ອງ ມັນມີບິນຢູ່. ຮອບນີ້ນະເພິ່ນມາຂໍຢືມອີກເນາະ 4-5 ແສນວ່າຊັ້ນເນາະ. ແຕ່ວ່າຢາກຖາມໝູ່ຄູ່ນະ ຂ້ອຍມີໃຫ້ແຕ່ 200,000 ນີ້ ໝູ່ຄູ່ວ່າແນວໃດ? ເອົາຊິວ່າ ແລ້ວແຕ່ຫາກກຳລັງເຮົາຊິໃຫ້ເດ້ ມັນບໍ່ກ່ຽວດອກ ເຮົາຊ່ອຍບໍ່ຫຍັງ ກ່ຽວກັນດອກ. ເຮົາຊິໃຫ້ 10,000 ກໍໄດ້ ເງິນເຮົາເດ້ ແມ່ນບໍ່? ແມ່ນແຫຼະ. ເພາະວ່າລາວສົ່ງມາວ່າຊິຊື້ຢາໄປໃຫ້ພໍ່ເຖົ້າ ສົງໄສພໍ່ເຖົ້າບໍ່ສຳບາຍ. ມັນແມ່ນອີ່ຫຼີບໍ່ລະ? ຈັກວ່າອີກ ຮອບແລກເພິ່ນເວົ້າມັນເປັນຫຍັງ? ຢືມໄປຫຍັງຮອບທີແລກ? ຮອບທີແລ້ວນັ້ນໄປຊື້ເຂົ້າໃຫ້ແມ່ ໄປຊື້ເຂົ້າໃຫ້ແມ່ກໍແມ່ນ ພໍ່ເຖົ້າບໍ່ສະບາຍ. ມື້ນີ້ພໍ່ເຖົ້າບໍ່ສຳບາຍເນາະ ແລ້ວກໍຊື້ແນວກິນໃຫ້ລາວວ່າຊັ້ນເນາະ. ເງິນບໍ່ທັນ ເງິນບໍ່ທັນ ບໍ່ໄດ້ຕົວະ ເງິນອອກວັນທີ 31. ເອົ້າ ພີ່ນ້ອງ ອັນນີ້ບ່າວຍາວໂອນໃຫ້ທາງນ້ອງ ໂຊແລ້ວແຫຼະ ເປັນຫຍັງດອກ ນ້ອງກອຍເພິ່ນໄດ້ເລີຍພີ່ນ້ອງເດີ ກໍເປັນເງິນສ່ວນໂຕບ່າວຍາວເອງພີ່ນ້ອງເນາະ. ຄຳສີບໍ່ຊ່ອຍກໍຈັກຊິວ່າຈັ່ງໃດ ເວົ້າມາແລ້ວກໍໜັກໃຈ. ເອົາ ລຸກແຕ່ເຊົ້າໂລດ. ເອົ້າ ພີ່ນ້ອງເອີຍ ລຸກແຕ່ເຊົ້າ. ອາຈານຂ້ອຍນີ້ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຜູ້ສູ່ທຸກຄົນເນາະ ພີ່ນ້ອງເອີຍ. ຍິນດີຕ້ອນຮັບຄືເກົ່າພີ່ນ້ອງເອີຍເນາະ. ສີ່ບໍ່? ສີ່ ເຈົ້າຄືຮູ້? ຮູ້ແລ້ວແຫຼະ ຂ້ອຍນັບຢູ່. ຍັງສີ່ອະນະ ສີ່ຍັງ ກິນເຂົ້າຕິ ສີ່ຄລິບ. ໂອ້ຍ ກິນເຂົ້າ ຄລິບແທ້ອັນນີ້ບໍ່ ໝູ່ເກຍທ້ວງຫຼາຍກວ່າເນາະ. ເອີ ອັນນີ້ໄດ້ຈັກອັນ? ສອງ ສອງ ເຮົາກໍສອງ ເພິ່ນຫຼຸດຫ້າແຫຼະ. ສີ່ ຫຍັງກໍຄົນໂຕຄົນຫຍັງໄດ້ເພິ່ນເວົ້າແມ່ນບໍ່? ບໍ່ ໄດ້ຢູ່ ໄດ້ຢູ່ ເຮົານັ້ນ ມາກ່ອນເດ້ເນາະ. ກະຮູ້ອີ່ດອກໃນໃຈຊຸມເຈົ້ານະ ຫຶມໆຢູ່ດຽວນີ້. ແຕ່ວ່າຫຍັງເກາະ ມັນແບບວ່າເພິ່ນເອີ້ນຫຍັງເກາະ ຈຳເປັນແຫຼະ ອັນນັ້ນນະ ທີ່ເພິ່ນເວົ້າວ່າອາຍອົດ ດ້ານໄດ້ອາຍອົດ ດ້ານໄດ້ອາຍອົດ ພີ່ນ້ອງເອີຍ. ກັນຢູ່ຊະເນາະ. ສູ້ໆ ສູ້ໆ ດ້ານຕໍ່ໄປ ພີ່ນ້ອງເອີຍເນາະ. ແຕ່ມາຊອຍມັນຂອງເຈົ້າບັດນີ້ ສຸກແລ້ວບໍ່ນີ້ໂຕນີ້? ຊິມເບິ່ງໂລດໂຕນີ້ຂອງຂ້ອຍນີ້. ສຸກແລ້ວ ເອົາຊິມເບິ່ງ. ຂີ້ຄ້ານຮອດລຸກດຽວນີ້ນະ ບໍ່ແມ່ນເວົ້າດອກ. ສະບາຍດີເດີ ສະບາຍດີເຖິກເນາະ ສະບາຍດີຍາມແລງເນາະ. ເຖິກບໍ່? ເອົາກະເຖິກ ກະຖືກເດ້. ເວົ້າແນວໃດກໍໄດ້ດອກຂ້ອຍນະ ຢູ່ໃນໃຈເດ້ຕິ. ໂອ້ ບໍ່ຖືດອກ ເວົ້າໄດ້ຢູ່ ຄົນເຄີຍເວົ້າກັນເດ້. ຄົນບໍ່ເຄີຍເວົ້າກໍຕື່ນຢູ່. ຄຽດຢູ່ບໍ່? ເອີ ຕື່ນເລື້ອຍຢູ່ຂ້ອຍກໍ. ໂອ້ຍ ບໍ່ຖືກໃຜ ຕື່ນ ຂ້ອຍກໍຕື່ນເລື້ອຍຢູ່. ຈັກວ່າ ລາວຄົນເຮົາອີກແລ້ວ. ບາງເທື່ອກໍສະດຸ້ງຢູ່ຂ້ອຍກໍ ເອີ ເອົາ. ໂອ້ ເຈົ້າໄປດ່າລາວກ່ອນເນາະ. ບໍ່ ເວັນນີ້ອັນລົງຊື່ໆໄດ໋. ໄປເວົ້າກັນໄດ້ເວັນນີ້ນະ ເວົ້າເລື່ອງຊ່າງນ້ອຍນີ້. ບັກຍາວເຫລອ? ເອີ ພໍລະ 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 ມັນຊິເລີະເທາະເນາະ. ກະມີທາງດຽວແຫຼະເນາະ ກະບໍ່ໃຫ້ຫຍອກກັນເລື້ອຍເທົ່ານັ້ນແຫຼະ. ຍິ່ງເຮົາຫຍອກກັນໄປແຮ່ງຊິເລີະເທາະ ພີ່ນ້ອງເອີຍ. ມັນບໍ່ຫຍອກບໍ່ໄດ້ ຢູ່ນຳກັນຄູ່ມື້ ມັນຕ້ອງຫຍອກ ບໍ່? ໄປນຳກັນຢູ່ຕະຫຼອດຕິ. ເອົາ ຫຍອກ ຫຍອກ ຫຍອກຊະ ຫຍອກໄປຫຍອກມາ ຫຍອກໄປຫຍອກມາກໍວາງມວຍກັນແຫຼະຍາກຊະ. ເຈົ້າກໍຊິກ້າເຮັດຂ້ອຍຢູ່ບໍ່ເນາະ? ເຖົ້າໂອ້ນະ ຍາວປານນີ້ ນັກເລງເກົ່າເດ້ຫາ. ຫາກເຊື່ອລາວຢູ່ເດ້ ຂ້ອຍເຊັກປະຫວັດລາວຢູ່ນີ້. ມີແຕ່ ນ້ອງເຈົ້າບາດໜຶ່ງກໍລົ້ມເດ້ ຍາວເຈົ້າ. ປະຫວັດລາວນີ້ທຳມະດາເດ້. ເບື້ອງຫຼັງເພິ່ນນະ. ໂອ້ ເປັນແນວໃດນະ? ໂອ້ຍ ມີແຕ່ບັກຫອຍຄັນ. ມາພີ່ນ້ອງເອີຍ ມາຕໍ່ກິນເຂົ້າກິນນ້ຳກັນ. ຫຍັງກະຢ່າເດີເຮີ້ຍ ມາ. ມາ ມາ ເວົ້າດີໄດ໋ນີ້ ສຸກເລີຍນີ້. ແລ້ວກໍໄປເຮັດແນວໃດກໍດັງແຫຼະ. ຊອຍບໍ່? ເນາະ ເວົ້າເລີຍກັນເນາະ ລາບຊີ້ນເຮົາອີກໄດ້ຫຼາຍຄລິບອີ່ຫຼີ. ເວົ້າກັນເນາະ ເນາະ ພໍແລ້ວ ພໍແລ້ວ. ຊິໄດ້ບໍ່ທັກບອກ ເນາະ. ອັນນີ້ຈະທັກບອກເພິ່ນບໍ່? ບໍ່ທັກບອກ ຊິໄດ້ມາໄວກວ່ານີ້. ຕ້ອງໄດ້ນັດກັນແລ້ວ. ບໍ່ ເຮົາແຊັດບອກແມ່ເຮົາ 11 ໂມງມື້ຄືນນີ້ ຊື້ຊີ້ນໄວ້ໃຫ້ນີ້ເດີ ເຮົາວ່າ. ເປັນຫຍັງ ບໍ່ເປັນຫຍັງເນາະ. ເອົາ ພີ່ນ້ອງເພິ່ນຫຼາຍຜູ້ຫຼາຍຄົນວ່າແນວນີ້ເນາະ ພີ່ນ້ອງເອີຍ ກິນແມວໝາລະເກືອແດ່ເດີວ່າຊັ້ນ. ລະເກືອນະແມ່. ກະຄືເຮົາໃຫ້ກິນຕະຫຼອດເນາະ ແຕ່ວ່າມັນກະມາຄືເກົ່າ. ຈັກຊິວ່າຈັ່ງໃດ ພີ່ນ້ອງວ່າ ພີ່ນ້ອງວ່າມັນອີ່ມ ແຕ່ມັນກະບໍ່ວົນດອກວ່າຊັ້ນເນາະ. ບໍ່ແມ່ນເດ້ພີ່ນ້ອງ ມັນອີ່ມນຳກະບົນຄືເກົ່າຫັ້ນນະ ມັນບໍ່ກິນນີ້. ບໍ່ກິນແອວໄດ້ແມວເດ້. ນີ້ ນີ້ ເບິ່ງນຳກັນເນາະ ບໍ່ໄດ້ບໍ່ດິນ. ບໍ່ກິນແອວ. ເອົາ ລົງມືແລ້ວໃດເນາະ ຊາບໍ່ດີແລ້ວ ລາວລຸກບໍ່ໄດ້ລະ. ມາ ມາ ລາວອີ່ມ ລາວອີ່ມນະເນາະ. ເອີ ຕຽມເດ້ ນີ້ ຈະພານະ ເດ້ ສອງພາ ພາລະ ໄປ ໄປ. ມາ ມາ ສະບາຍດີທາງພໍ່ໆເນາະ. ສະບາຍດີຊ່າງນ້ອຍ. ສະບາຍດີແມ່ ຊ່າງນ້ອຍກໍດີ. ເອີ ບ່າວນ້ອຍບ້ານນາບໍ່? ບ່າວນ້ອຍບ້ານນາເນາະ. ຄົນລະຄົນແລ້ວ. ຕັດຜົມນີ້ເປັນໄຂ້ໂລດ. ມື້ວັນທິດນີ້ແຫຼະ ຊິພາໄປ ຊິໄຂ້ອີກບໍ່? ນັ່ງແມ່ນ້ອງ ນັ່ງແມ່ ນັ່ງແມ່. ພາເພິ່ນໄປຫາແສງຫິ້ງຫ້ອຍນະ ໂຕຊື່ນເດ້. ແມ່ນບໍ່ເອີຍ? ມັນເກີດບໍ່? ບໍ່ໄດ້ໄປທາງໃດຈັກເທື່ອ ແສງຫິ້ງຫ້ອຍຍັງໄກ. ຍັງຊິງຢູ່ເດນີ້ນະ. ນີ້ບໍ່ຢູ່ຂອງໝູ່ເຈົ້າ ຊິມາຕະຫຼາດ. ເອີ ໂອ້ ຢ່ານະ ໂອ້ຍ ພໍແລ້ວ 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 ແລ້ວມັນເລີຍຈັ່ງເອົາມາພັກກໍໄດ້. ພໍແລ້ວ ພໍແລ້ວ. ເດ້ ຜັກຜັດປາບໍ່ຕຽງ. ພໍແລ້ວ. ດຽວລາວເຮັດໄປເຮັດໄປ ລາວກໍຮູ້ເອງດອກ. ເອົາ ຫຳ ປາບໍ່ໄດ້ເອົາມາບໍ່ຊະ? ຍັງໄດ້ແລ້ວ. ເອີຍ ເພິ່ນກິນມື້ອື່ນກໍໄດ້ ເປັນຫຍັງ. ມີປາອີກບໍ່? ເຕັມ. ປາຕຽງເອົາມາໃຫ້ເດ້ ປາເຜົາໄດ້. ຕະກູ້ ຕະກູ້ ຕະກູ້. ເອົາແມວບໍ່ນີ້? ຫັນແມວບໍ່? ໂອ້ຍ ໄດ້ແລ້ວ. ວ່າຕ້ອງແມວກໍໄດ້ເນາະ. ມາ ພີ່ນ້ອງເອີຍ. ບໍ່ກິນບໍ່ຊີ້ນນີ້ກະ? ບໍ່. ກິນເຂົ້ານຳກັນເດີພີ່ນ້ອງເອີຍເນາະ. ເອົາຫຍັງໃຫ້ເຈົ້າກໍບໍ່ກິນນະ. ອົບອຸ່ນເນາະ. ມັນແນວນີ້ໄດ້ແມວນະ. ແມວ ແມວ ມັກກວນຄົນ. ອົບອຸ່ນເຮືອນຊານນ້ອງເພິ່ນອີກຮອບໜຶ່ງເນາະ. ທາງບໍດີ ເລື່ອງງົບເຮືອນຊານນ້ອງເພິ່ນຕອນນີ້ໄປຮອດໃສລະ? ມີເທົ່າໃດ? ຖາມ ນັບເບິ່ງຢູ່. ຖາມ ຢາກຖາມ ຢາກຮູ້ນະພີ່ນ້ອງເນາະ. ໄດ້ແຕ່ຫ້ອງນ້ຳແຫຼະບ່າວຍາວເອີຍ. ກັບຄ່າສ້າງນີ້ບໍ່? ເຈົ້າ ຫ້ອງນ້ຳກັບຫຼັງຄານີ້ແຫຼະ ຕາມກະເບິ່ງນີ້ນະ. ເບິ່ງມັນເຫຼືອອີກເທື່ອໜຶ່ງ. ເທົ່າກັບຄ່າສ້າງຕອນນີ້ຍັງເຫຼືອເທົ່າໃດນະ? ຄ່າສ້າງເຂົາໃຫ້ລາວ 5,000 ແລ້ວເດ້. ກະ 3 ລ້ານ 2 ແສນບໍ່? ກໍຍັງເຫຼືອ 5,000 ຂ້ອຍນະ. ຄ່າທາງລາວນະເປັນເງິນກີບເທົ່າໃດນະ? ລືມນະ. 3 ລ້ານປາຍ. ໃສ ອັນເປັນເງິນກີບຫັ້ນນະ. ເງິນກີບກໍ 6 ລ້ານ ກໍມີ 10,000 ຄ່າສ້າງ. ລວມເບິດເທົ່າໃດນະຂອງລາວ ຄ່າສ້າງມັນ? 16,000. ໂດຍ. ໄລ່ເປັນຕົວເລກກົມໆ ເງິນກີບເທົ່າໃດນະ? 10 ລ້ານ. 10 ລ້ານເນາະ. 11 ລ້ານຊະ ເຜື່ອໄວ້. 11 ລ້ານເນາະ. ໂດຍ. ເທົ່າກັບວ່າເຮົາໃຫ້ໄປແລ້ວ 3 ລ້ານ ຕີເລກກົມໆເນາະ. ໂດຍ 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 ໂດຍ. ເອີ 10 ລ້ານ ພໍແລ້ວນະ. ປະມານນັ້ນ ພີ່ນ້ອງເອີຍເນາະ. ເຮົາກໍຍັງເຫຼືອຢູ່. ມັນຫິວເລີຍ. ມັນອີ່ມແລ້ວ. ເທົ່າໃດ? ກໍເງິນບາດແລ້ວນະ ເຫຼືອຢູ່ 11,000 ເວົ້າໄລ່ງ່າຍໆເນາະ. ຍັງເຫຼືອເງິນຢູ່ 11,000. ຈ່າຍໄປ 5,000 ແມ່. ໄລ່ໄປຕາມເຣດເງິນແຕ່ລະມື້ເນາະ. ເຈົ້າ ເຈົ້າ. ແຕ່ບັດນີ້ວ່າເງິນບາດມັນຕາຍໂຕແລ້ວ. ງ່າຍກວ່າ. ບັດນີ້ບໍ່ກິນບໍ່? ຮະ? ຢ່າງນະ. ກິນ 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 ກິນເນາະ. ເອົາເຂົ້າເບີໜຶ່ງບໍ່? ເອີ ນັ້ນແຫຼະກໍໄດ້ ກິນໄດ້ນະ. ກໍມີແຕ່ວ່າ ຮອບໜ້າ ຮອບໃນຖ້າເນາະ ເຫຼືອເທົ່າໃດແລ້ວກໍຈັ່ງວ່າກັນ. ດຽວທາງບ່າວຍາວຊິຈ່າຍນຳແດ່ກໍໄດ້ ເພາະວ່າບ່າວຍາວມີຮັບຜິດຊອບເລື່ອງຄ່າສ້າງນຳນະ. ເອົາ ກໍເອົານຳເຈົ້າພ້ອມຫັ້ນແຫຼະ ບໍ່ໄດ້ເດ້. ດຽວພີ່ນ້ອງຊິວ່າ ອ້າວ ບໍ່ ຖິ້ມກັນເດ້. ຄືບໍ່ເຫັນ ຄືວ່າບ່າວຍາວມີງົບມີຫຍັງແລ້ວ ບັດຄືບໍ່ເຫັນຈ່າຍຊ່ອຍກັນຫັ້ນນະ ພີ່ນ້ອງເນາະ. ກໍຄື ບໍ່ທັນຢາກໄດ້ແຕ່ວ່າ ກໍຄືຮອບທີ່ແລ້ວນີ້ ບ່າວຍາວໃຫ້ທາງບໍລີເພິ່ນອອກກ່ອນເນາະ. ແລ້ວກໍພໍເຮົາມາອອກຄ່າຊ່າງເບິດຈົບທຸກສິ່ງທຸກຢ່າງແລ້ວ ເຮົາຈັ່ງມາໄລ່ ໃຫ້ລາວອີກ ຈົນລາວບໍ່ມີແຮງເຮັດໄດ້ບັດນີ້ ເອົາເງິນເບິດກ່ອນແຫຼະ ແບບທໍ້ແລ້ວເນາະ ວ່າແລ້ວກໍເນາະ ບໍ່ຢາກເຮັດແລ້ວເນາະ ໂທຕາມ ບໍ່ຊ່າງໄປໃສ ໄປໃສ ບໍ່ມາໃຫ້ ບໍ່ແຮງເດີ ເປັນໂທດເດ້ ກໍມີ ໂດຍ ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນນັ້ນດອກພີ່ນ້ອງເອີຍ ມັນບໍ່ມີກຳລັງໃຈເຮັດເດ້ ມັນໄດ້ຮັບ ຖ້າມັນໄດ້ເງິນກ່ອນນະ ມັນໄດ້ຮັບເງິນນະເນາະ ເວົ້າ ເຮົາຄືກັນ ແຈ້ງບໍ່ໃຫ້ ຢືມຊົມນະ ມາເດີພີ່ນ້ອງເອີຍ ກິນເຂົ້າຄຳຍ່ອງຢູ່ ກິນເຂົ້າກິນນ້ຳນຳກັນເນາະ ຖາມຊ່າງນ້ອຍດູຫະ ແຊບບໍ່ຊ່າງນ້ອຍ ແຊບບໍ່? ເວົ້າໃຫ້ເພິ່ນມີແຮງໃຈແດ່ ເວົ້າໃຫ້ເພິ່ນຢາກຊື້ມາໃຫ້ກິນແດ່ ມື້ໜ້າມື້ຫຼັງນະ ປັບ ມັນຢາກຈາງໜ້ອຍໜຶ່ງຫວາ ເນາະ ບໍ່ຊີມນຳເລີຍ ປີ້ງແຊບ ປີ້ງແຊບບໍ່? ປີ້ງບໍ່ຍາວອະ ປີ້ງວະ ນ້ອຍໃຈອີກເດ້ ຈັ່ງເວົ້າໄປມາເນາະ ເອງນ້ອຍໃຈໄງຈ້ຳ ຮະ ກິນເຂົ້ານຳກັນ ພີ່ນ້ອງເອີຍເນາະ ຂາດເຄັມ ແນວອື່ນໄດ້ເບິດຢູ່ ຈາງຫັ້ນນະ ສ່ວນໂຕລະ ສ່ວນໂຕ ວ່າໄງຈາງ? ແຊບຢູ່ ຂາດເຄັມ ມັນຈາງໜ້ອຍໜຶ່ງ ເວົ້າກັນແບບບໍ່ອວຍນະ ໂດຍ ແລ້ວນີ້ກໍໄດ້ມາ ໝູ່ໄດ້ຖາມໝູ່ກ່ອນ ກິນເຄັມໄດ້ຢູ່ບໍ່? ໄດ້ຢູ່ ແບບວ່າບໍ່ອວຍກັນນະ ແບບເວົ້າຄວາມຈິງເນາະ ແຊບບໍ່? ພໍດີບໍ່? ຊິໄດ້ແບບປັບປຸງບໍ່? ເວົ້າຄວາມຈິງ ເພາະວ່າຂົ້ວໝູມັນກໍນົວຢູ່ ເອົາສອງແບບ ສອງແບບ ສອງແບບ ມາເດີພີ່ນ້ອງເດີເນາະ ບຸນທະວີເພິ່ນນອນແລ້ວບໍ່? ຫຼັບແລ້ວ ຫຼັບ ເມື່ອຍເນາະ ຄົນເຂົ້າ ຄົນງານ ຂັບລົດໄຖເວີຍ ຈັດໜັກແລ້ວນີ້ ຍ້າຍກະຈົງໄວ້ໃຫ້ເພິ່ນ ບໍ່ຕື່ນຕອນເດິກເນາະ ໄປຫາກິນຕອນເດິກເພິ່ນນະ ນີ້ກໍເບັງຂຶ້ນເບັງຂຶ້ນເນາະ ເບັງເບັງ ພີ່ນ້ອງເພິ່ນຄອມເມັນວ່າໜ້າຕານ້ອງໃສ່ຜ້າຄືກັນກັບຂ້ອຍ ຄືໝ່ອງໃດເຖາະ ເນາະ ຫູດັງ ຫູດັງ ແມ່ນບໍ່? ເອີ ມັນມີຄືກັນ ແຕ່ວ່ານີ້ ຈົບບໍ່? ຈົບ ຈົບ ຍອມແລ້ວຕອນນັ້ນ ຫຼາຍຄົນຜູ້ວ່າຄືຂ້ອຍກໍມີ ແຕ່ວ່າບໍ່ຂາວເນາະ ຄືຂ້ອຍຂາວ ຂ້ອຍນີ້ບໍ່ ເຈົ້າ ລາວນ້ອງມັນນະບໍ່ຂາວ ເຈົ້າ ຂາວ ລາວຢູ່ທົ່ງໄຮ່ ເປີດເບິ່ງກວ່າຂານະ ຂາບໍ່? ຂາຂາວຊ່ວຍຢູ່ເດ້ ນ້ອງບຸນທະວີຂາວ ຂານະ ອ້າວ ເພິ່ນໃສ່ສົ້ງ ບັດນີ້ເນາະ ເພິ່ນໃສ່ສົ້ງຂາສັ້ນນະ ມັນເວົ້າໄດ້ພີ່ນ້ອງເອີຍ ບໍ່ຍາວ ໃສ່ ບໍ່ເຄີຍເຫັນສົ້ງຂາສັ້ນ ເພິ່ນໃສ່ສົ້ງຂາສັ້ນ ຂາວເວີຍ ຂາວໝໍນີ້ຫວາ ດຽວຢ້ານເນາະ ແລ້ວເນາະ ຖ້າວ່າຜູ້ຍິງກໍຢູ່ ແຮງແລ້ວ ຢ່າວ່າໄປຢ້ານນຸ່ງສິ້ນເດ້ ໄປນຸ່ງສິ້ນບໍ່ແຮງອີກແລ້ວ ບໍ່ຍາວ ປ້ຳຄາກໍ່ເຟືອງນັ້ນຕິ ແຊບມາກເລີຍ ລຸງເຈົ້າກໍບໍ່ມາເລີຍເນາະ ໂອ້ ຍ້ອງໃຜ? ຍ້ອງເຈົ້ານະ ເອີ ເອົາຕົບມື ບໍ່ມີຄົນຍ້ອງລາວເລີຍເນາະ ລາວໄດ້ເຮັດແຕ່ເຫິງ ໃຊ່ ຂ້ອຍກໍວ່າຢູ່ແຊບ ແຊບ ກັບມື້ນີ້ເພິ່ນຢາກອີ່ມກັນເດ້ ໂດຍ ໃຫ້ມື້ເພິ່ນກິນເຂົ້າອີ່ມພ້ອມເຈົ້ານະ ໂດຍ ຍັງບໍ່ໄດ້ກິນເຂົ້າອີ່ມພ້ອມເຈົ້າເລີຍ ເອີ ຈົກ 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 ໃຊ່ນະ ພາກັນຍົກໂປ້ ໃຊ່ຕົວຢ່າງແລ້ວບໍ່ໄດ້ມີຮອດລາວບໍ່? ມັນໜ້ອຍດຽວແຫຼະ ບໍ່ເທົ່ານີ້ບໍ່? ມັນມີຕອນດຽວ ໃຊ້ບ່ວງໄທນະ ໄທບໍ່? ແຖວນັ້ນນະ ມັນຍັງມີບ່ວງໄທ ໂອ້ ແມ່ເພິ່ນຝາກມາໃຫ້ເດີ ຫຳເດີ ລ້າງໃຫ້ດີເດີ ເກີດມາບໍ່ເຄີຍເຫັນຈັກເທື່ອເດ້ ເອົາ ບໍ່ແມ່ນເວົ້າດີເດ້ ຍາວແບບນີ້ເນາະ ໂອ້ ຍາວຂະໜາດ ຄຳວ່າຍາວໆ ພີ່ນະ ຄັກໂລດພີ່ນ້ອງເອີຍ ບ່ວງໄທນີ້ນະ ນີ້ ເບິ່ງໃຫ້ພີ່ນ້ອງເບິ່ງ ລ້າງເດີ ເນັດເສຍເດີ ບ່ວງພີ່ນ້ອງເອີຍ ຄຳໃຫຍ່ໜ້ອຍໜຶ່ງນີ້ແມ່ນເພິ່ນເອີ້ນວ່າຈອງ ຖ້າວ່າເປັນຕາແດະນັ້ນ ທັບພີ ນະ ຄ້າຍໆກັນເນາະ ຄົນລະຊື່ຕິ ນະ ຄຳວ່າ ເບິ່ງໄດ້ເນາະ ມັນມີຫຼາຍແບບເນາະ. ທັບພີທອດໄຂ່ ທັບພີຕັກເຂົ້າ ອັນນີ້ນະ ນີ້ ບາງຄົນກໍເອີ້ນວ່າຕະຫຼິວ. ນີ້ ຂ້ອຍກິນໄດ້ ຂ້ອຍກິນໄດ້. ເຈົ້າເອີ້ນຫຍັງ? ຈອງ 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 ບ້ານເຮົາ ຈອງໄປແປະຫັ້ນວ່ານີ້ ບ້ານເຮົາເອີ້ນຈອງເນາະ. ຈອງໄປແປະຫັ້ນ. ຖ້າຈອງບ້ານເຮົານີ້ຊິແມ່ນຈອງຕັກກິນ. ອັນນີ້ເພິ່ນຊິເອີ້ນວ່າ ຊິວ່າຈັ່ງໃດ ເນື້ອທອດໄຂ່ເນາະ. ບາງຄົນກໍເອີ້ນວ່າຕະຫຼິວ ບາງຄົນກໍເອີ້ນວ່າທັບພີ. ເພິ່ນຖາມ ຖາມ ນັ້ນແຫຼະ ປະມານນັ້ນ. ຕັດເນາະ. ຂໍໂທດເດີ ຂໍໂທດເດີ ເຂົ້າປາກ. ໝາເຈົ້ານີ້ບໍ່ລະ? ມາແລ້ວນະ ມັນກໍມີຫົວໃຈຄືກັນນະ ມັນກໍໄດ້ ມີພໍ່ມີແມ່ກັນເດ້ເນາະ. ໂອ້ ແມ່ບໍ່ເຮັດກັນບໍ່ໄດ້ອອກມານີ້. ອ້າວ ອ້າວ ໃຜເວົ້າໄດ້ຊະ ບໍ່ມີພໍ່ມີແມ່ຄືກັນເລີຍ. ມັນກໍບໍ່ໄດ້ເວົ້າຫຍັງ. ເວົ້າດັກໄວ້ໃນຂ້ອຍ ກໍຢ້ານຖືກຕິ. ເອົາມາເລີຍ ພັກ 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 ກໍ ໄດ້ ນີ້ ນີ້ ເອົາ ງາມ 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 ໜ້ານີ້ ນີ້ ມື້ນະເຮົາກິນດິບນະ ວຸ້ນທ້ອງອ້າຍເອີຍ. ເມື່ອມັນຈົບ ເລື່ອງມັນດິບ ກິນດຽວ ບໍ່ ມື້ນີ້ບໍ່ດິບເດ້ມື້ນີ້ ບໍ່ກິນຄືເກົ່າບໍ່? ມື້ໃໝ່ມາ ກິນຄືເກົ່າ ມື້ໃໝ່. ໃຫ້ຍາແລ້ວ ໝົດແລ້ວບໍ່? ໝົດແລ້ວບໍ່? ປາກຈະລົງເລີຍ. ຜັກ ຜັກກູໃຊ້ເວີຍ ກູຊື້ດອກເດ້ ເພິ່ນເອີຍໃຫ້ ຜັກທັນຕາເລີຍ ນັ້ນແຫຼະ ເຄີຍຫຼາຍຮະ FC ບໍ່ ໄດ້ໄໝ? FC ດອກເຟືອງກໍມີນະ. ໄປພຸ້ນເນາະ ຂ້ອຍນີ້ມັນຊິຫ່າງຊິມີ ແມ່ນອີ່ຫຼີຈັກບໍ່? ນາຈອດ ໄປແມ່ ໄປ ນີ້ກໍໄດ້ມີແລ້ວເນາະ. ໄປແມ່ ໂອ້ ຕາ ບໍ່ນະ ມັນກະເທີນນີ້ ບໍ່ FC ແກ່ໄມ້ບໍ່ໄດ້ມາ ແມ່ນບໍ່? ແມ່ນຄົນເກົ່າມື້ນັ້ນບໍ່? ມື້ນັ້ນມີອີ່ຫຼີ ມື້ມາຢູ່ກັບນ້ອງນິວເນາະ. ອາລີບໍ່ຢູ່ ອາລີບໍ່ຢູ່ ບໍ່ຢູ່ບໍ່? ອາລີໄປມຸກ ໄປໄທ ມາ ແຕ່ວ່າມີເດ້ ຫ້ອງມາກິນລາບຊີ້ນນຳແລ້ວນີ້ ກິນເຂົ້າເດີ. ມາຊະພີ່ນ້ອງເອີຍ ແຈ້ງແລ້ວບໍ່? ເບິ່ງໃຫ້ເພິ່ນແດ່ ບອກເວລາເພິ່ນນຳ. ຈັກນາທີແລ້ວນ້ອງ? 16 ຈັກໜ້ອຍກໍໄດ້ແລ້ວລາວນະ ລາວບໍ່ຍາກປານໃດດອກ. ໄດ້ແລ້ວ ບໍ່ໄດ້ເອົາຍາວປານໃດເດ້. ມາ ພໍດີມີເລື່ອງຊິເວົ້າໜ້ອຍໜຶ່ງພີ່ນ້ອງເອີຍ. ຈະເລື່ອງຈະລາວໃນຊ່ວງນີ້ບໍ່? ພໍດີ ບໍລີຈຳນ້ອງກອຍໄດ້ບໍ່? ກອຍໃດລະ? ນ້ອງອຶ່ງ. ໂອ້ ໄດ້ແລ້ວເນາະ. ຊິວ່າຈັ່ງໃດ ຖືວ່າເປັນຮອບທີສອງແລ້ວພີ່ນ້ອງເອີຍເນາະ ທາງນ້ອງເພິ່ນໂທມາຂໍເງິນ ຫຼືວ່າມາຢືມເງິນນຳບ່າວຍາວເນາະ. ຮອບກ່ອນນັ້ນເພິ່ນຢືມນຳບ່າວຍາວ 250,000 ບໍ່ ຄື 300,000 ເນາະພີ່ນ້ອງ ມັນມີບິນຢູ່. ຮອບນີ້ນະເພິ່ນມາຂໍຢືມອີກເນາະ 4-5 ແສນວ່າຊັ້ນເນາະ. ແຕ່ວ່າຢາກຖາມໝູ່ຄູ່ນະ ຂ້ອຍມີໃຫ້ແຕ່ 200,000 ນີ້ ໝູ່ຄູ່ວ່າແນວໃດ? ເອົາຊິວ່າ ແລ້ວແຕ່ຫາກກຳລັງເຮົາຊິໃຫ້ແຫຼະ ມັນບໍ່ກ່ຽວດອກ ເຮົາຊ່ອຍບໍ່ຫຍັງ. ກ່ຽວກັນດອກ ເຮົາຊິໃຫ້ 10,000 ກໍໄດ້ ເງິນເຮົາເດ້. ແມ່ນບໍ່? ແມ່ນແຫຼະ. ເພາະວ່າລາວສົ່ງມາວ່າຊິຊື້ຢາໄປໃຫ້ພໍ່ເຖົ້າ ສົງໄສພໍ່ເຖົ້າບໍ່ສຳບາຍ. ມັນແມ່ນອີ່ຫຼີບໍ່ລະ? ຈັກວ່ານີ້ແຫຼະ. ຮອບແລກເພິ່ນເວົ້າມັນເປັນຫຍັງ? ຢືມໄປຫຍັງຮອບທີແລກ? ຮອບທີແລ້ວນັ້ນໄປຊື້ເຂົ້າໃຫ້ແມ່ ໄປ ຊື້ເຂົ້າໃຫ້ແມ່ກໍແມ່ນ ພໍ່ເຖົ້າບໍ່ສະບາຍ ມື້ນີ້ພໍ່ເຖົ້າບໍ່ສະບາຍເນາະ ແລ້ວກໍຊື້ແນວກິນໃຫ້ລາວວ່າຊັ້ນເນາະ. ເງິນບໍ່ທັນ ເງິນບໍ່ທັນ ເງິນອອກວັນທີ 31 ວ່າຊັ້ນ. ກໍຊິເວົ້າແນວໃດເນາະ ກໍໃຫ້ສ່ຳເຮົາໃຫ້ໄດ້ຫັ້ນແຫຼະ ເລື່ອງເຮົາບໍ່ໃຫ້ກໍມັນເປັນສິດຂອງເຮົາຕົວນີ້ກະ ແຕ່ວ່າຕາມຫຼັກແລ້ວນີ້ເພິ່ນວ່າມີຜູ້ຂໍແລ້ວຕ້ອງໃຫ້. ໃຫ້ໜ້ອຍໃຫ້ຫຼາຍບໍ່ ແລ້ວແຕ່ ບໍ່ໄດ້ຈຳກັດ. ແຕ່ວ່ານ້ອງເພິ່ນນີ້ຂໍຢືມນຳບ່າວຍາວນີ້ສອງເທື່ອແລ້ວພີ່ນ້ອງເນາະ. ແລ້ວເພິ່ນໃຊ້ບໍ່ຮອບແລກ? ບໍ່ ບໍ່ໃຊ້ ບໍ່ໄດ້ໃຊ້. ໂອ້ ແຕ່ມັນກໍບໍ່ເປັນຕາແລ້ວອັນນີ້ ບໍ່ແມ່ນວ່ານິວເວົ້າເດ້ພີ່ນ້ອງເອີຍເນາະ. ກໍບໍ່ໄດ້ໃຊ້ກໍບໍ່ເປັນຫຍັງ ກໍພໍດີມີຜູ້ໃຫຍ່ເພິ່ນໃຊ້ໃຫ້ ເວົ້າກັນແປນຊະເນາະ ຕອນນັ້ນ. ແລ້ວບັດນີ້ມາຮອບທີສອງ ແລ້ວກໍ ນ້ອງເພິ່ນຢືມອີກ ຢືມອີກ 4-5 ແສນ ແລ້ວບ່າວຍາວກໍໄດ້ຄິດວ່າ ບ່າວຍາວໃຫ້ນ້ອງເພິ່ນໄດ້ແຄ່ 2 ແສນ ກໍໄດ້ສ່ຳນີ້. ຖາມວ່າບ່າວຍາວມີບໍ່ພີ່ນ້ອງ? ມັນກໍພໍມີຢູ່ໃນກະເປົາເຮົານີ້ແຫຼະ ແຕ່ວ່າຄ້າຍໆວ່າມັນຫຼາຍເທື່ອຫຼາຍທີນະ ເຈົ້າເຂົ້າໃຈຄວາມໝາຍຂ້ອຍບໍ່? ກໍຢ່າແຫຼະ ເຮົາໃຫ້ສ່ຳເຮົາໃຫ້ໄດ້ ແຕ່ວ່າຫັ້ນແຫຼະ ເວົ້າຍາວມັນກໍຍາວນະ. ກໍມີແຕ່ບ່າວຍາວໃຫ້ເພິ່ນຮອບນີ້ 2 ແສນກໍແລ້ວກັນເນາະ ພີ່ນ້ອງເອີຍ. ກໍ ໂມທະນາບຸນນຳເດີບ່າວຍາວເດີ. ໂດຍ ໂດຍ ລ່ຳໃຫ້ລວຍ. ເຈົ້າເອົາໃຫ້ບໍ່ແມ່ຕູ້? ເອີ ໃຫ້ຢູ່ ໃຫ້ 50 ພັນຢູ່ 50 ແສນຊະ. ໂດຍ ຍັງ ເພາະວ່ານ້ອງເພິ່ນຝາກເງິນທຳບຸນ. ເອີ ໂມທະນາບຸນນຳທາງນີ້ກໍໄດ້. ສຳລັບນ້ອງ ເອົາ ມາທາງນີ້ກ່ອນ ມາພີ້ກ່ອນ ມາພີ້ກ່ອນ. ສຳລັບນ້ອງອັນນັ້ນ ບໍ່ຮູ້ວ່າໄປຮອດໃສເນາະ ນ້ອງທີ່ວ່າຕານັ້ນ ພໍດີທາງບ່າວຍາວກໍມີຄົນໜຶ່ງຢູ່ຕິດຕໍ່ມາຫາຜູ້ໃຫຍ່ ແຕ່ວ່າເພິ່ນຄຸຍກັນເອງກໍແຫຼະຕອນນີ້ ຄືໄດ້ຍິນວ່າຢາກເອົາລາວໄປທຳງານນຳແຫຼະ ຄ້າຍໆວ່າຊິໃຫ້ເວົ້ານຳເຖົ້າແກ່ໃຫ້ຢືມເງິນແສນໜຶ່ງ ຫຍັງຈັ່ງໃດ ແຕ່ບ່າວຍາວ ແຕ່ເພິ່ນຕິດຕໍ່ຫາກັນໄດ້ແລ້ວ ກໍຖື ຖ້າວ່າເປັນເລື່ອງຈິງກໍຍິນດີນຳເນາະ. ບໍ່ເຂົ້າໃຈວ່າຊັ້ນ. ເອົາ ນ້ອງມັນເຈັບຕານະ. ແລ້ວແນວໃດກໍ ມີຜູ້ໃຫຍ່ສົ່ງມາຫາບ່າວຍາວເນາະ ວ່າ ໂດຍ ໃຫ້ບ່າວຍາວຕິດຕໍ່ຫາທາງພໍ່ນ້ອງເພິ່ນເດ້. ເຈົ້າ. ວ່າຊິມີຜູ້ໃຫຍ່ຊ່ອຍລາວ. ເຈົ້າ. ແລ້ວຕອນນີ້ເພິ່ນຕິດຕໍ່ຫາກັນໄດ້ແລ້ວ ເພິ່ນວ່າຂອບໃຈຫຼາຍໆເດີ ເພິ່ນວ່າ ຫາກຈັກເປັນແນວໃດ. ອັນນ່າ ຂ້ອຍວ່າຊິອັດຄລິບເວົ້າຢູ່ເລື່ອງນີ້. ໂອ້ ໄປຍ່າງຕື່ມບໍ່ພໍ່? ແມ່ນ ຍ່າງໄວ້ແລ້ວມື້ອື່ນ ຂ້ອຍເດີ ປະສານ ເດີ ໄປໂລດ ໄປໂລດ ພໍ່ ບໍ່ເປັນຫຍັງ ຕາມສະດວກ. ປະສານງານຫາເພິ່ນແລ້ວເມື່ອຄືນນີ້. ຈ້າ ຈ້າ. ຢູ່ຂອນແກ່ນຕອນນີ້ ຄ່າໃຊ້ຈ່າຍຫັ້ນມີຜູ້ອອກໃຫ້ແລ້ວ ອາດຈະແມ່ນຜູ້ໃຫຍ່ຄົນດຽວກັນບໍ່ກໍບໍ່ຈັກ ແສນໜຶ່ງເພິ່ນຊ່ອຍນະ. ແມ່ນຄົນດຽວກັນກັບອັນທີ່ເຈົ້າເວົ້າຢູ່ບໍ່ລະ? ກັນນະ ແມ່ນຄົນດຽວກັນໃນກຸ່ມຫັ້ນ ທີ່ເຈົ້າເວົ້າກັນບໍ່? ໃນກຸ່ມຫັ້ນ ແມ່ນ. ບໍ່ແມ່ນ. ແຕ່ເພິ່ນມີຄົນຊ່ອຍຕື່ມແຮ່ງດີ ເຮົາກໍບໍ່ຮູ້ວ່າເພິ່ນຊິເບິດຊ່ຳໃດຫັ້ນນະ ຄ່າໃຊ້ຈ່າຍຫັ້ນນະ. ກະຈັກຊິວ່າແມ່ນຂອງຂ້ອຍນັ້ນຊິ ນີ້ ແຕ່ວ່າບໍ່ໃຫ້ເພິ່ນເນາະ ແຕ່ບໍ່ໄດ້ເບິ່ງຊື່ໆດອກ. ແຕ່ວ່າຖືວ່າຮູ້ເລື່ອງໄປອີ່ຫຼີເນາະ ຂອງນ້ອງເພິ່ນນັ້ນເນາະ. ແມ່ນໆ ກໍຍັງບໍ່ທັນຖາມເພິ່ນຄັກເທື່ອນະວ່າເປັນຈັ່ງໃດ. ບໍ່ມີ ບໍ່ມີ ບໍ່ເປັນຫຍັງ ທັງໃດກໍຖືວ່າດີໃຈນຳນ້ອງເພິ່ນເນາະ ຂໍໃຫ້ອັນເຊົາໄວໆ ແຕ່ວ່າທາງບໍ່ດີສະຫຼຸບແລ້ວກໍຄືມີເພິ່ນຮັບຜິດຊອບເລີຍເນາະ ຕາມນ້ອງເພິ່ນວ່າເດ້. ແຕ່ວ່າຍັງ ເພິ່ນວ່າຕ້ອງນັດໂອນມັດຈຳຫຍັງກັນມື້ນີ້ ແຕ່ມື້ນີ້ຂ້ອຍຍັງບໍ່ໄດ້ສົ່ງຖາມ. ໂອ້ ເພິ່ນເຄຍກັນລົງໂຕແລ້ວວ່າຊິຖາມເບິ່ງໃໝ່ອີກນະ. ກໍຄະນິງນຳຢູ່ ກໍບາບຢູ່ 2 ລ້ານນັ້ນນະ. ໂອ້ ຮອດຢູ່ບໍ່ລະບັນຊີ? ບໍ່ຮອດດອກ. ເອີ ຕິກໆໄປຮອດ 20 ລ້ານໄດ້ຈັກໜ່ອຍຮະ. ບໍ່ ມັນບໍ່ອອກ ມັນບໍ່ພໍບໍ່? ມັນບໍ່ພໍ 2 ລ້ານເດ້ ເບິດພໍດີ ເບິດພໍດີ. ເອີ ເອົາ ໃສ່ເບິ່ງເດີ ໃສ່ເບິ່ງບັນຊີ ບໍ່ໄດ້ຕົວະ. ເອົາ ພີ່ນ້ອງ ອັນນີ້ບ່າວຍາວໂອນໃຫ້ທາງນ້ອງ ໂຊແລ້ວແຫຼະ ເປັນຫຍັງດອກ ນ້ອງກອຍເພິ່ນນັ້ນແຫຼະພີ່ນ້ອງເດີ. ກໍເປັນເງິນສ່ວນໂຕບ່າວຍາວເອງພີ່ນ້ອງເນາະ. ຄຳຊິບໍ່ຊ່ອຍກໍຈັກຊິວ່າຈັ່ງໃດ ເວົ້າມາແລ້ວກໍໜັກໃຈຫັ້ນນະພີ່ນ້ອງເນາະ. ຈັກຊິເຮັດຈັ່ງໃດຫັ້ນນະ. ໂມທະນາບຸນເດີ ໃຫ້ໄດ້ຄືນຮ້ອຍເທົ່າພັນເທົ່າ. ສາທຸ. ທຳບຸນໄປ 2 ແສນ ກໍໃຫ້ຄືນ 2 ລ້ານ ພັນລ້ານ ໝື່ນລ້ານເດີບ່າວຍາວເດີ. ເງິນຂ້ອຍ ເອີ ລ້ານເກົ້າເນາະ. ມີເງິນໃນບັນຊີຢູ່ລ້ານເກົ້າ ປະມານ ຖ້າເປັນເງິນກີບເຮົາເທົ່າໃດເຮີ້ຍ? ເອີ ເປັນເງິນບາດ 2,000 ກວ່າບາດ 2,000 ກວ່າບາດ ເກືອບ 3,000 ປະມານນັ້ນແຫຼະພີ່ນ້ອງເອີຍເນາະ. ເກັບໂລດບັກຫ່າ ບັກຫ່າວະ ບັກຫຼ້າ. ບັກຫຼ້າເພິ່ນນະ. ໄປຊະ ມີແຕ່ນັ້ນແຫຼະ ຂອບມຸກຂອບໃຈທາງຊີ້ນ ທາງໃດ ນ້ອງນິວບໍ່ ຄືທາງບໍ່ຍະ ທາງອັນ ທາງບ່າວລີ ທາງບ່າວນິວມື້ນີ້. ຂອບໃຈທາງ ໃຫ້ບ່າວນິວຊື້ມາ ຂອບໃຈທາງບ່າວນິວຫຼາຍໆເດີ ເຮັດລາບຊີ້ນສູ່ອ້າຍກິນເນາະ ຂອບມຸກຂອບໃຈຫຼາຍໆ ມີແຮງ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ແຊບໆ ແຕ່ວ່າເຮົາຢາກອີ່ມໜ້ອຍໜຶ່ງເນາະ ເພາະວ່າຫາຊິກິນເຂົ້າກັນມື້ແລງນີ້ພີ່ນ້ອງ. ໂອ້ຍ ບໍ່ຍາກດອກນີ້ ພໍ່ລາວເຮັດມື້ເຊົ້ານີ້ ເຫຼື້ອມມາກ. ໄວ້ໃຫ້ສະມາຊິກຕື່ນແຕ່ນອນພຸ້ນແຫຼະ. ສະມາຊິກ ສັ່ງນອນ ສັ່ງນອນ. ເອົາໄດ້ນີ້ ຊ່ອຍກັນເຄຍຖ້ວຍໄດ້ນີ້ ບໍ່ໄດ້ນີ້ ຕ້ອງກຳກັບຖ້ວຍບໍ່ບາດນີ້ ກຳກັບໄດ້ ໂຕນີ້ສຳຄັນໄດ້ນີ້ນະ. ນີ້ບໍ່ໄດ້ນີ້. ໄປຊະພີ່ນ້ອງເອີຍ ຂອບຄຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ຄົນເດີ. ຈະເບິ່ງທ້ອງນີ້. ໂດຍ ເອົາ ຂອບຄຸນຂອບຄຸນເດີພີ່ນ້ອງເບິດຄູ່ສູ່ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມເລື່ອງເຮືອນຊານຂອງນ້ອງສາຍຟ້ານີ້ເນາະ. ກະເຊື່ອວ່າພີ່ນ້ອງເພິ່ນກໍຍັງຕິດຕາມຮັບຊົມເບິ່ງຢູ່ວ່າຊິໄປຮອດໃສແລ້ວເນາະ. ກະຕອນນີ້ກໍຍັງຢູ່ໃນລາວໆ ນີ້ແຫຼະພີ່ນ້ອງ ກໍຊິມຸງຫຼັງຄານີ້ແຫຼະ ແຕ່ຍັງບໍ່ທັນແລ້ວຈັກເທື່ອເນາະ. ຂອບຄຸນຂອບຄຸນຫຼາຍໆ ຝາກຕິດຕາມໃນຄລິບໜ້າ ແລ້ວກໍໂອກາດໜ້າເດີພີ່ນ້ອງເດີ ເຂົ້າມາຮັບຊົມເບິ່ງນຳກັນ. ຖ້າອັນໃດຜິດພາດໄປ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ອັນໃດສິ່ງໃດທີ່ເວົ້າບໍ່ມ່ວນເຂົ້າຫູເຂົ້າຕາພໍ່ແມ່ພີ່ນ້ອງ ບ່າວຍາວກໍກາບຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ. ຮັກບ່າວຍາວໜ້ອຍໆ ຮັກກັນດົນນານໆນະພີ່ນ້ອງເນາະ. ໂດຍ ສະບາຍດີ.